ນີ້ທຸກຄົນ ເຮົາກໍມາເກັບອັນຍອດຜັກອີ່ຕູ້ເນາະ ຫຼືວ່າເຂົາເອີ້ນໃບແມງລັກບໍ່. ຍອດນີ້ກໍຍອດງາມໆ ໃຫຍ່ໆ. ຍອດທຸກຄົນ ເຮົາກໍໄດ້ຊ່ຳນີ້ກໍພໍເນາະ ເສື້ອແກງຊ່ຳນີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຮົາຊິມາແກງເຫັດຂາວເນາະພີ່ນ້ອງເນາະ. ເຮົາໄປເບິ່ງວິທີແກງນຳກັນເລີຍເນາະພີ່ນ້ອງ. ນີ້ເຫັດຂາວເຮົາກະ ມັນອັນບານໝົດແລ້ວເນາະພີ່ນ້ອງ. ເຮົາເຫັນແບບຕອນມັນຍັງນ້ອຍໆ ອ່ອນໆ ນັ້ນນະ ມັນບານໝົດແລ້ວ ຊອບເຮົາເຫັນຊີ້ ເຮົາມີໄດ້ໄປເລາະເບິ່ງ. ຫຼັງຈາກນັ້ນເຮົາກໍມາຊອຍເລີຍເນາະພີ່ນ້ອງເນາະ. ດອກເລີ່ມມັນໃຫຍ່ໆ ແລ້ວກະເຮົາກໍຊອຍໃຫ້ມັນຕອນນ້ອຍໆ ເນາະ. ຄັນດອກເລີ່ມມັນນ້ອຍແລ້ວກະ ເຮົາກໍຊອຍເອົາ. ເຮົາກໍຊອຍແບບນີ້ເດ້ເນາະພີ່ນ້ອງເນາະ. ນີ້ກໍເຮົາກໍມານັ່ງຊອຍ ນັ່ງຊອຍແບບສະບາຍໆ ເລີຍເນາະພີ່ນ້ອງ. ຄັນດອກເລີ່ມມັນນ້ອຍໆ ແລ້ວກໍເຮົາກໍຕັດເອົາແຕ່ຕີນມັນອອກກໍພໍແລ້ວເນາະ. ນີ້ເຮົາກໍຊອຍແລ້ວເນາະພີ່ນ້ອງ ນີ້ໄດ້ຫຼາຍເຕີບໄດ໋ ແລ້ວກໍຮຸບໃສ່ກະຊາມເລີຍເນາະ. ແລ້ວກໍເຮົາກໍມາລ້າງແລ້ວນີ້ກະ ເທາະນ້ຳລ້າງຊິເລີຍ. ມັນກໍມີຂີ້ດິນຂີ້ເຫຍື້ອຫຼາຍເດ້ພີ່ນ້ອງເອີຍ. ເຮົາກໍຊິສະຫຼາວ ສະຫຼາວແບບນີ້ເດ້ເນາະ. ນີ້ກໍເຮົາລ້າງອັນນ້ຳທີສອງເລີຍເນາະ. ເຮົາລ້າງຫັ້ນກໍໄດ້ສອງນ້ຳພີ່ນ້ອງເອີຍ. ອັນນີ້ກໍຄືນ້ຳທີສາມເລີຍເນາະ ເພາະວ່ານ້ຳທີສອງກໍມັນຍັງມີຂີ້ເຫຍື້ອຢູ່ ເຮົາກໍເລີຍລ້າງສາມນ້ຳພຸ້ນເນາະ. ອັນນີ້ກໍເຮົາກໍເອົາເລີຍ ລ້າງໃສ່ໝໍ້ເລີຍເນາະພີ່ນ້ອງ. ນີ້ ລ້າງແລ້ວກໍມັນກໍຫຼາຍເຕີບໄດ໋ ດີໄປໂຮມເທື່ອດຽວເນາະ. ເຮົາລ້າງເຫັດແລ້ວກໍເຮົາກໍມາຊອມຍອດໝາກອຶເນາະພີ່ນ້ອງ ຍອດໝາກອຶກັບອັນກະຊອມໝາກອຶຫັ້ນແຫຼະ. ເຮົາກໍມາຊອມ ຊອມມັນເລີຍ ເຮົາເອົາຄາຍມັນອອກເນາະ ເພາະວ່າຍອດໝາກອຶນະມັນມີຄາຍມັນ ເຮົາກໍເລີຍເອົາອອກ. ຄັນຍອດໝາກບົບລະ ເຮົາມີແຕ່ເອົາຄາຍມັນອອກ. ຍອດໝາກອຶກໍເຮົາກໍເອົາແຕ່ມັນອ່ອນໆ ເນາະ. ເຮົາຊອມແລ້ວ ບັດນີ້ກໍເຮົາກໍມາລ້າງເລີຍເນາະ. ເຮົາກໍສະຫຼາວ ສະຫຼາວແບບນີ້ແຫຼະ. ນີ້ເຫັດຂາວເຮົາກໍລ້າງແລ້ວ ກໍຍອດໝາກອຶເຮົາກໍລ້າງແລ້ວເນາະທຸກຄົນ. ອັນນີ້ກະເຮົາຊິມາຕຳແຈ່ວເລີຍເນາະ. ນີ້ໝາກຂິດກະ ເຮົາກໍບໍ່ໄດ້ໃສ່ຫຼາຍປານໃດເນາະພີ່ນ້ອງ ແລ້ວແຕ່ຄົນມັກເນາະ. ຜູ້ໃດມັກເຜັດກະໃສ່ຫຼາຍໆແດ່ ຜູ້ໃດອັນບໍ່ມັກເຜັດກະໃສ່ໜ້ອຍໆ ແລ້ວແຕ່ຄົນມັກເນາະພີ່ນ້ອງ. ເຮົານະ ສຳລັບເຮົານະ ໃສ່ສ່ຳນີ້ກໍພໍແລ້ວ. ເຮົາກໍຕຳໝາກຂິດອັນແລະແລ້ວເນາະ. ເຮົາກ້ອຍນ້ຳອີກໄດ໋ ເຮົາກໍຂະຫຼົ່ນ ຂະຫຼົ່ນ. ເຮົາຄ້າງໝໍ້ແລ້ວກໍເຮົາກໍມາປຸງມັນເນາະ ເຮົາກໍໃສ່ເກືອ ເກືອກໍເຮົາກໍໃສ່ບໍ່ຫຼາຍເນາະ ອັນຢ້ານມັນເຄັມ ເຮົາກໍໃສ່ຈັກໜ້ອຍ ໃສ່ເກືອ ໃສ່ແປ້ງນົວເນາະພີ່ນ້ອງ. ນີ້ກໍໝໍ້ເຮົາພົດແລ້ວພີ່ນ້ອງເອີຍ. ໝໍ້ພົດແລ້ວກໍບັດນີ້ກໍເຮົາຊິມາໃສ່ຍອດຜັກກັບຜັກອີ່ຕູ່ເຮົາເນາະ ເຮົາກໍໃສ່ພ້ອມດຽວເລີຍເນາະພີ່ນ້ອງ. ເຮົາກໍເທາະລົງໄປເລີຍ ນ້ຳອັນນັ້ນ ນ້ຳຜັກກໍມີ ເຮົາກໍບໍ່ໄດ້ເອົາອອກເລີຍເນາະ ເຮົາເທາະລົງໄປນຳດຽວເລີຍ. ເຮົາກໍມາຂະຫຼົ່ນ ຂະຫຼົ່ນແຫຼະເນາະ ເຮົາກໍໃຫ້ຜັກມັນຢູ່ລຸ່ມ ແລ້ວກໍເອົາເຫັດມັນຂຶ້ນມາເທິງເນາະພີ່ນ້ອງ. ອັນນີ້ກໍເຮົາມາໃສ່ປາແດກເລີຍເນາະ. ຫຼືວ່າອັນຜູ້ໃດມີວິທີແບບແກງແຊບໆກໍບອກໄດ້ເດີພີ່ນ້ອງເດີ. ເຮົາ ບ່ອນໃດຜິດກໍບອກກັນໄດ້ເນາະພີ່ນ້ອງເນາະ. ຜູ້ໃດມີປະສົບການຫຼາຍໆກໍບອກໄດ້ ຕິຊົມໄດ້ເນາະພີ່ນ້ອງເນາະ. ເຮົາກໍມາເບິ່ງເລີຍ ບັດນີ້ກໍ ເຮົາກໍໜຶ້ງເຂົ້າໜຽວພ້ອມເນາະພີ່ນ້ອງ ທັງໜຶ້ງເຂົ້າແລ້ວກໍເຮັດກິນພ້ອມເນາະ. ພໍດີແຫຼະ ເຂົ້າຮ້ອນ ແກງຮ້ອນ ແລ້ວກໍພໍດີແຊບໆເລີຍພີ່ນ້ອງເອີຍ. ເຮົາກໍມາເປີດຝາໝໍ້ເບິ່ງເລີຍເນາະ. ເປີດມາແລ້ວກໍຫອມເລີຍພີ່ນ້ອງ ຫອມອັນຍອດໝາກອຶກັບອັນຜັກອີ່ຕູ່ພີ່ນ້ອງເອີຍ. ນີ້ ພົດແລ້ວກໍເປັນຕາແຊບ ຕາແຊບອີ່ຫຼີ. ແລ້ວກໍເຮົາກໍປິດອັນແກັສເລີຍເນາະພີ່ນ້ອງເນາະ. ບັດນີ້ກໍພໍແລ້ວ ສ່ຳນີ້ກໍ.